ນີ້ຄືປະເພນີບຸນບັ້ງໄຟທີ່ບ້ານຕົ້ນເຜິ້ງ ເມືອງອາດສະພອນ ແຂວງສະຫວັນນະເຂດນະ. ອັນນີ້ຄືຂະບວນແຫ່ບັ້ງໄຟ ຫຼັງຈາກແຫ່ຮົດແຫ່ບູດແລ້ວ ແຫ່ບັ້ງໄຟຕໍ່. ປິ່ນໜ້າປິ່ນຫຼັງ ເລິກເອົາເຮັດນະ. ມ່ວນໄປວ່າ. ຂະບວນແມ່ຍິງນີ້ກໍຟ້ອນ ມ່ວນເນາະ. ຍິ້ມຫວານເນາະ. ຜູ້ສາວບ້ານເລີນນີ້. ຍິ້ມພ້ອມ. ຜູ້ສາວຫຼາຍ ນີ້ ອັນນີ້ຜູ້ສາວທັງໝົດນີ້. ສະບາຍດີ. ໂດຍ ສະບາຍດີ. ໂອ້ ບ້ານຕົ້ນເຜິ້ງແມ່ນບໍ່? ແມ່ນ ບ້ານຕົ້ນເຜິ້ງ. ຍິ້ມໆ ຜູ້ນີ້ນ້ອງເພິ່ນລະນີ້? ແມ່ນ ອັນນີ້ຄົນແມ່ນ້ອຍ. ແມ່ນ້ອຍ. ເຈົ້າເດ? ເປັນເອື້ອຍ. ອໍ ແນະນຳ ຂໍຊື່ແດ່. ຜູ້ນີ້ຊື່ແນວໃດ? ຊື່ວ່າສຸມີ. ສຸມີ. ແມ່ນ. ອໍ ນ້ອງສຸມີ ອາຍຸຈັກປີແລ້ວນີ້? 16 ປີ. 16 ປີ ຮຽນຫ້ອງເລີແລ້ວນີ້? ມ.4. ມ.4 ປີນີ້? ແມ່ນ ມ.5 ປີນີ້. ມ.5 ປີນີ້. ແລ້ວເຮົາຢູ່ພຸ້ນບໍ່? ມ.ຕົ້ນນາປອດ? ແມ່ນ. ມສ ນາປອດເນາະ. ເຈົ້າເດລະ? ມ.4. ມ.4 ຄືກັນ. ໂອ້ ສາວ ມ.4. ຊື່ວ່າໂພສີ. ສາວບ້ານໂພສີ. ມີແຕ່ຜູ້ຈົບຜູ້ງາມ. ແລ້ວແຫຼະໄປແຫ່ ນີ້ໄດ້ມາຮູ້ຈັກສອງນ້ອງສາວເພິ່ນ ສາວບ້ານໂພສີ ບ້ານຕົ້ນໂພສີ ຫຼືວ່າບ້ານຕົ້ນເຜິ້ງກໍວ່າແມ່ນນະ. ໂອ້ ນະ ມີແຕ່ສາວງາມທັງນັ້ນເລີຍ. ຂອບໃຈຫຼາຍໆ. ໂອ້ ອັນນັ້ນກໍໝູ່ບໍ່? ເອື້ອຍ. ອໍ ນ້ອຍເພິ່ນກຳລັງຟ້ອນນີ້ ເປັນຕາແພງ ຕາແພງ. ຂະບວນຟ້ອນນັກຮຽນອະນຸບານນະ. ລາວຂາວຍັງຫຼາຍ. ປົກກະຕິເຈົ້າພາບນີ້ຊີ້ນເຕັມນະ. ໂອ້ ລາວຂາວຍັງຫຼາຍ ຊ່ຳຊິກິນ. ມາບຸນບ້ານຊີ້ນກໍບໍ່ໃຫ້ກິນ ໃຫ້ກິນແຕ່ລາວຂາວ ລາວຂາວກໍບໍ່ຍັງເຮີ. ມີແຕ່ລາວເນາະ ລາວຂາວຍັງຫຼາຍແມ່ນບໍ່? ລາວຂາວຍັງຫຼາຍ ແຕ່ຊີ້ນເບິດແລ້ວ. ຍັງແຕ່ແກງໝາກໝີ່. ແກງໝາກໝີ່. ແກງໝາກໝີ່ເສື້ອກະດຸງຍ່າງເນາະ. ເອົ້າ ເມື່ອກິນອັນນັ້ນແລ້ວ. ກິນນັ້ນກໍໄດ້. ແກງໝາກໝີ່ກໍແຊບເນາະ. ຢູ່ເຮືອນໄດ້ເພິ່ນເລີຍຮັບແຂກມື້ນີ້. ຮະ? ຢູ່ເຮືອນໄດ້ເພິ່ນເລີຍຮັບແຂກມື້ນີ້. ຊີ້ນຄວາຍໝົດແລ້ວ. ມັນແຕ່ເຊົ້ານີ້ເນາະ ທຳມະດາກໍຕ້ອງມາແຕ່ເຊົ້າ ມາສວາຍນີ້ບໍ່ໄດ້ແລ້ວ ໝົດ. ສ່ວນຫຼາຍກໍເປັນເຫຼົ້າຂາວໃນປະເພນີຜູ້ໄທເຮົາ ປະເທດບ້ານເຮົາ ຈະມີນ້ຳມີເຫຼົ້ານະ ສຳລັບແຂກທີ່ມາຫຼິ້ນບຸນ ຖ້າວ່າແວ່ເຮືອນເຮືອນຊານ. ຕອນນີ້ຄົນກຳລັງມາລວມໂຕກັນຢູ່ທີ່ວັດແຫຼະ ຢູ່ເຮືອນກໍມີຄ່ອຍມີຄົນແລ້ວທຸກຄົນ. ຊ້ອນກຸ້ງຊ້ອນປາເດ້ ໄດ້ເງິນພ້ອມເນາະ. ຊ້ອນໄປຊ້ອນມາກໍໄດ້ຄວາຍເນາະ. ໄດ້ຄວາຍພ້ອມ ຊ້ອນໄດ້ໂຜເວີຍ ຈັກໜ່ອຍ. ບັ້ງໄຟໃຫຍ່ມີນະ ມີແຕ່ບັ້ງໄຟທຳມະດາ ບັ້ງໄຟນ້ອຍ ມີບັ້ງໄຟລ້ານ ມີບັ້ງໄຟແສນ ບັ້ງໄຟແບບພື້ນບ້ານເຮົາ. ເດ້ ບັ້ງໄຟ ບັ້ງໄຟແບບບູຮານເຮົາຈະມີໂຫວດ ຈູດສະກົກໄມ້ນີ້ເລີຍ. ຕອນນີ້ກຳລັງວ່າເອົາບັ້ງໄຟຂຶ້ນ. ບັ້ງໄຟນີ້ເຮັດເອງໂລດບໍ່ອ້າຍ? ເຮັດເອງເນາະ ເຮັດແບບບູຮານເຮົາເນາະ. ແບບບູຮານ. ຈະມີໂຫວດເນາະ ນີ້ ອັນນີ້ລຸມັນນີ້ ອັນນີ້ຄືບັ້ງໄຟບູຮານເຮົາໃນສະໄໝແຕ່ກີ້ເດ້. ຈະມີໂຫວດເປັນລູມັນອ້ອມກະໂຕມັນເລີຍນະ. ໂຕນີ້ຈະເປັນບັ້ງ ມືນີ້ກໍຕຳເອງເນາະ. ອໍ ຈະແຕກຕ່າງກັບບັ້ງໄຟຍຸກໃໝ່, ບັ້ງໄຟຍຸກໃໝ່ນີ້ມີເຫັນໄດ້ຫວາຍ, ອັນນີ້ຫວາຍນີ້. ເອີ ຫວາຍເຂນ. ນີ້ ຫວາຍເຂນມັດໄວ້ຢ່າງດີນີ້, ທຸກສິ່ງທຸກຢ່າງນີ້ກໍມີຕົກແຕ່ງແບບງາມໆ ແລ້ວແບບຫົວຈະໂລດເລີຍ.